ຖ້າມັນບໍ່ມີສື່ໂຊຊຽວ ໂລກອອນລາຍຫັ້ນນະ ມັນບໍ່ໄດ້ເງິນບໍລິຈາກ ບໍ່ໄດ້ເຮັດເຮືອນເຮັດຊານຫຼາຍຂະໜາດນີ້ດອກ. ເລື່ອງຄົນຮັບບໍລິຈາກ ຖ້າຜູ້ໃດບໍ່ເຄີຍເຮັດແລ້ວບໍ່ຮູ້ວ່າມັນເປັນແບບໃດ ມັນເມື່ອຍສ່ຳໃດ ມັນທໍ້ສ່ຳໃດ ຖ້າມາເຈີກະແສແບບນີ້ເນາະ. ເພາະວ່າອ້າຍໂຈເຊບນີ້ເປັນຄົນທີ່ຮຽກຮ້ອງສິດທິມະນຸດ ແຕ່ວ່າອ້າຍໂຈເຊບນີ້ບໍ່ເຄີຍເຄົາລົບສິດຂອງຄົນອື່ນ. ອ້າຍໂຈເຊບບໍ່ເວົ້າ ໝາຕົວໃດມັນຊິເວົ້າ? ອັນນີ້ກໍຄືຄອມເມັນມາເນາະ ຄອມເມັນມາ. ຄືຂ້ອຍຊິຍົກປະເດັນ ຍົກຕົວຢ່າງມາເວົ້າເນາະ ໃຫ້ທຸກຄົນລອງຄິດນຳກັນເບິ່ງເດີ ວ່າມັນຊິໄປໃນມຸມມອງໃດ. ຄືອ້າຍໂຈເຊບນີ້ ລາວເປັນຄົນທີ່ແບບວ່າຈັບປະເດັນຂອງຄົນອື່ນມາເວົ້າ ເອົາປະເດັນທີ່ມັນຫຼັກໆ ທີ່ຄົນທີ່ ເວລາລາວໂພສລົງປຶບລະ ຄົນຊິມາຖົກຖຽງກັນ ຄົນຊິມາຂັດແຍ່ງ ບໍ່ເຂົ້າໃຈກັນ ລາວຊິເອົາປະເດັນຕົວນັ້ນມາເວົ້າ. ລາວຊິເອົາປະເດັນຕົວນັ້ນມາເວົ້າ. ແນ່ນອນວ່າລາວໂພສໄປປຶບນີ້ ຄົນເຂົ້າໄປຄອມເມັນເນາະ ຄົນມາກົດໄລ້ກົດແຊ. ແນ່ນອນ ອັລກໍຣິທຶມຂອງເຟສບຸກມັນກໍດັນຂຶ້ນ ດັນຂຶ້ນ ດັນຂຶ້ນ. ບາດນີ້ມັນກໍແຜ່ເປັນວົງກວ້າງ ວົງກວ້າງ ວົງກວ້າງອອກເນາະ. ສິ່ງທີ່ເຮັດໃຫ້ແຜ່ໄປໄວທີ່ສຸດ ຄືຄຣີເອເຕີເນາະ ໄປຄັດລອກວິດີໂອມາ ຫຼືວ່າໄປດາວໂຫຼດວິດີໂອມາເຮັດຄລິບ ບາດນີ້ມາເຮັດຄລິບ ມັນແຮ່ງແຜ່ກັນໄປໃຫຍ່. ອັນນີ້ເຂົາຮ້ອງຄືພະລັງຂອງໂຊຊຽວເນາະ. ຄັນສົມມຸດວ່າອ້າຍໂຈເຊບໄດ້ເວົ້າໃຫ້ຜູ້ໃດ ແລ້ວໄດ້ຍົກປະເດັນໃຜມາເວົ້ານີ້ ຄັນໂຕ້ຖຽງລາວນີ້ ເລື່ອງມັນແຮ່ງຊິຍາວຊິຍືດເນາະ. ຄັນວ່າລາວໂພສ ໃຫ້ອ້າຍໂຈເຊບໂພສຄົນດຽວລະ ຄົນໄປຖົກໄປຖຽງກັນຢູ່ໃນຫັ້ນລະ ສຸດທ້າຍແລ້ວກະເລີກລາກັນໄປເນາະ. ແນ່ນອນ ຄືຫຼາຍຄົນຮູ້ເລີຍເນາະ ອ້າຍໂຈເຊບນີ້ ແຕ່ກ່ອນລາວ ເຟສບຸກລາວນີ້ກໍບໍ່ໄດ້ດັງ ບໍ່ໄດ້ຫຍັງເນາະ. ສິ່ງທີ່ລາວເຮັດບາດນີ້ ລາວຈັບປະເດັນຂອງຄົນອື່ນມາເວົ້າເນາະ ມາເວົ້າແລ້ວບາດນີ້ ສິ່ງໃດທີ່ມັນເປັນຄວາມຈິງ ສິ່ງໃດທີ່ລາວເປີດໂປງໄດ້ ຄົນກໍແຮ່ງເຊື່ອໝັ້ນໃນໂຕລາວເນາະ ຄົນກໍແຮ່ງຕິດຕາມລາວຫຼາຍ ຄົນກໍແຮ່ງຢາກໃຫ້ລາວຣີວິວໃຫ້ ເພາະວ່າຄົນຕິດຕາມຫຼາຍຂຶ້ນ. ແຕ່ສິ່ງໃດທີ່ມັນບໍ່ແມ່ນ ທີ່ລາວເອົາຍົກປະເດັນມາເວົ້າ ມັນບໍ່ແມ່ນ ສິ່ງນັ້ນກະຍ່ອມຈົບໄປໂດຍດີ ໂດຍທີ່ບໍ່ມີຫຍັງເກີດຂຶ້ນ ເພາະວ່າລາວບໍ່ໄດ້ເສຍຫາຍອີ່ຫຍັງ. ເພາະວ່າອ້າຍໂຈເຊບນີ້ເປັນຄົນທີ່ຮຽກຮ້ອງສິດທິມະນຸດ ແຕ່ວ່າອ້າຍໂຈເຊບນີ້ບໍ່ເຄີຍເຄົາລົບສິດຂອງຄົນອື່ນ. ປະມານນີ້. ແລ້ວບາດນີ້ມັນມີຄອມເມັນໜຶ່ງມາຄອມເມັນມາວ່າ ມັນມີໜ່ວຍງານເຂົ້າໄປຊ່ວຍຢູ່ແລ້ວ ເຈົ້າບໍ່ຈຳເປັນຕ້ອງເຂົ້າໄປຊ່ວຍກໍໄດ້ ເຈົ້າບໍ່ຈຳເປັນຕ້ອງສ່ຽງຊີວິດເຂົ້າໄປຊ່ວຍກໍໄດ້ ຖ້າເຈົ້າບໍ່ຢາກເຮັດ. ຖ້າເຈົ້າບໍ່ຢາກສ່ຽງຊີວິດເຂົ້າມາຊ່ວຍ ບໍ່ຈຳເປັນຕ້ອງມາກໍໄດ້. ທຸກຄົນລອງຄິດເບິ່ງຄອມເມັນນີ້ ທຸກຄົນຄິດຈັ່ງໃດ? ທຸກຄົນຄິດຈັ່ງໃດຄອມເມັນນີ້ນະ? ໂດຍມຸມມອງຂອງຂ້ອຍ ຖ້າສົມມຸດວ່າທຸກຄົນຄິດແບບນີ້ເນາະ ຄິດຄືຂ້ອຍ ຊະວ່າຊະ ຂ້ອຍນີ້ມີມຸມມອງຄິດແບບຊີ້ເດີ. ຖ້າສົມມຸດວ່າເກີດແບບນີ້ ຄົນຕິດຖ້ຳແບບຊີ້ນີ້ ແນ່ນອນວ່າມັນມີໜ່ວຍງານເຂົ້າໄປຊ່ວຍຢູ່ແລ້ວ. ແຕ່ສົມມຸດວ່າໜ່ວຍງານນັ້ນ ເຟສບຸກບໍ່ມີຄົນຕິດຕາມຫຼາຍ ໂພສລົງໄປນີ້ ມັນກໍຊິຢູ່ໃນວົງແຄບແມ່ນບໍ່? ມັນບໍ່ໄດ້ອອກວົງກວ້າງໃດ ເພາະວ່າເຟສບຸກອັລກໍຣິທຶມມັນບໍ່ດັນ ກໍຢູ່ໃນຫັ້ນແຫຼະ ຢູ່ໃນຂອບເຂດ ຄົນເຫັນກໍໜ້ອຍ. ແຕ່ກັບກັນ ຖ້າອິນຟູດັງໆໄປ ເຂົາໂພສລົງໂຊຊຽວ ອັລກໍຣິທຶມມັນດັນ ຄົນທັງປະເທດເຫັນ ຄົນທົ່ວໂລກເຫັນ ເຂົາກໍຢິບຍື່ນມືເຂົ້າມາຊ່ວຍ. ເອົາ ລອງຄິດກັບກັນເບິ່ງ ເຈ້ໜອມນີ້ ເອົາ ລາວ ສົມມຸດວ່າລາວບໍ່ໂພສນີ້ ຂ້ອຍວ່າເງິນບໍລິຈາກນີ້ໄດ້ຫຼາຍສ່ຳນີ້ບໍ່? ຂ້ອຍຖາມດູ ໄດ້ຫຼາຍສ່ຳນີ້ບໍ່? ຂ້ອຍຟັນທົງເລີຍວ່າ ມັນບໍ່ໄດ້ຮອດເຖິງຂະໜາດນີ້. ຍົກຕົວຢ່າງຫຼາຍໆເຄສກໍໄດ້ ຖ້າມັນບໍ່ມີສື່ໂຊຊຽວ ໂລກອອນລາຍຫັ້ນນະ ມັນບໍ່ໄດ້ເງິນບໍລິຈາກ ບໍ່ໄດ້ເຮັດເຮືອນເຮັດຊານຫຼາຍຂະໜາດນີ້ດອກ. ຍົກຕົວຢ່າງເອົາປະເດັນ ຍົກຕົວຢ່າງ ຄັນຢາກເປີດໂປງ ຄັນວ່າເຈົ້າຢາກຕ້ອງການຄວາມໂປ່ງໃສ ຄືໝາກເຫັບຕົກລ່າສຸດຫຼັງເຮືອນປະຊາຊົນ ຫຼັງເຮືອນປະຊາຊົນ ອິນຟູດັງໆນີ້ໄປຫຼາຍຄົນ ຂ້ອຍເຫັນນີ້ ໂອ້ ຂ້ອຍວ່າປະເທດລາວນີ້ເລີ່ມພັດທະນາຫຼາຍຂຶ້ນ ຂ້ອຍວ່າ ເພາະວ່າເຫັນອິນຟູເຂົ້າໄປຊ່ວຍ ແຕ່ກັບກັນ ໂດນກະແສດຣາມາຄືເກົ່າ ວ່າອິນຟູນີ້ເຂົ້າໄປເຮັດຄອນເທັນຊື່ໆ ເຂົ້າໄປເອົາກະແສ ເຂົ້າໄປຫາແສງ. ມັນເລີຍເຮັດໃຫ້ວົງການຊ່ວຍເຫຼືອກັນແລະກັນນີ້ນະ ມັນເລີ່ມແບບນ້ອຍຖອຍລົງ ຜູ້ໃດກໍບໍ່ຢາກເຮັດ. ແລ້ວບາງຄົນວ່າ ຄັນຂ້ອຍຮູ້ວ່າຊິເອົາໄດ້ເງິນຫຼາຍປານນີ້ ຂ້ອຍກໍຊິໄປເຮັດຄືກັນແຫຼະ ເປີດຮັບບໍລິຈາກແລ້ວໄດ້ເງິນ 300-400 ລ້ານ. ແນ່ນອນວ່າເນາະ ເຈົ້າບໍ່ເຫັນດອກເນາະ ເຈົ້າບໍ່ເຫັນດອກ ເຈົ້າ ຄືໜອງປານີ້ນະ ຖ້າເຈົ້າບໍ່ເຫັນຄົນອື່ນໄປໃສ່ເບັດແລ້ວໄດ້ປາ ເຈົ້າຫັ້ນບໍ່ໄປ ແມ່ນບໍ່ແຫຼະ? ເຈົ້າກໍບໍ່ຢາກໄປແມ່ນບໍ່? ເຂົາໃສ່ໃຫ້ເຈົ້າໄປ ເຈົ້າກໍບໍ່ຢາກໄປ. ເຈົ້າບໍ່ເຫັນປາເດ້ ວ່າໃນໜອງນັ້ນມີປາບໍ່? ບາດນີ້ເຈົ້າເຫັນເຂົາໄປໃສ່ເບັດແລ້ວເຂົາໄດ້ປາ ແລ້ວເຈົ້າຈັ່ງຢາກໄປ. ແຕ່ວ່າຕໍ່ໄປນີ້ ຂ້ອຍວ່າສັງຄົມລາວເຮົານີ້ຄືຊິນ້ອຍລະ ນ້ອຍລະເລື່ອງການຊ່ວຍເຫຼືອກັນ. ເພາະວ່າຫຍັງ? ເພາະວ່າຊ່ວຍເຫຼືອກໍຕ້ອງການຄວາມໂປ່ງໃສ. ແນ່ນອນເນາະ ຂ້ອຍກໍຕ້ອງການຄວາມໂປ່ງໃສ. ແຕ່ວ່າເຈົ້າລອງຄິດກັບກັນເບິ່ງວ່າ ທຸກມື້ນີ້ມີບໍ່ຄວາມໂປ່ງໃສ? ມີບໍ່ຄວາມໂປ່ງໃສ? ເອົາ ອັນນີ້ຂ້ອຍເວົ້າກວມລວມເດ້ ຂ້ອຍບໍ່ໄດ້ເວົ້າວ່າເຈາະຈົງຜູ້ໃດຜູ້ໜຶ່ງເດີ. ຜູ້ໃດເຮັດກໍຮັບເອົາ ຜູ້ໃດບໍ່ເຮັດແລ້ວກໍເລື່ອນຜ່ານເທົ່ານັ້ນແຫຼະ. ຂ້ອຍເວົ້າແບບນີ້ເນາະ ຂ້ອຍເວົ້າແບບນີ້ນີ້ ແນ່ນອນນີ້ ບາງຄົນບາງກຸ່ມນີ້ເຂົ້າມາຄອມເມັນວ່າຂ້ອຍນີ້ໂຊໂງ່ອີກແຫຼະ ໂຊໂງ່ອີກແຫຼະ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ເພາະວ່ານີ້ ຄົນເຮົານີ້ເນາະ ມັນມີຄວາມຄິດ ແລະ ມຸມມອງມັນຄົນລະແບບກັນເນາະ. ແນ່ນອນວ່າຄວາມຄິດມັນຄົນລະແບບ ມັນຍ່ອມແຕກຕ່າງ ແລະ ກໍມັນຍ່ອມຂັດແຍ່ງກັນ. ແນ່ນອນວ່າເຈົ້າຄອມເມັນມາແບບຊີ້ມັນບໍ່ຜິດ ແລະ ຂ້ອຍເວົ້າແບບຊີ້ໄປກໍບໍ່ຜິດ ເພາະວ່າຄວາມຄິດມັນຄົນລະແບບກັນ ຄົນລະມຸມມອງກັນ. ຂ້ອຍກໍຍອມຮັບສິດທິໃນການຄອມເມັນໃນມຸມມອງຂອງເຈົ້າເນາະ. ແລ້ວບັດນີ້ເລື່ອງການໄປຊ່ວຍເຫຼືອນີ້ ຜູ້ບໍ່ເຮັດນີ້ ຜູ້ບໍ່ເຄີຍເຮັດ ຜູ້ບໍ່ເຄີຍຮັບ ເປີດຮັບບໍລິຈາກ ຫຼືວ່າຮັບເຄື່ອງຮັບຂອງ ເຄື່ອງນຸ່ງຂອງຖືນີ້ ບໍ່ຮູ້. ຫິວຢູ່ຫິວນອນ ເມື່ອຍ ສ່ຽງສ່ຳໃດ ອົດຫຼັບອົດນອນສ່ຳໃດ ອິດເມື່ອຍສ່ຳໃດ ບໍ່ມີໃຜຮູ້ດອກ ຄັນວ່າບໍ່ເຈີກັບຕົວເອງ. ເອົາເນາະ ຊິສະຫຼຸບໃຫ້ ມັນກໍຊິມີຢູ່ປະມານສັກສາມສີ່ປະເດັນເນາະ. ຄືປະເດັນທີໜຶ່ງ ເລື່ອງຂອງອ້າຍໂຈເຊັບ. ອ້າຍໂຈເຊັບນີ້ເປັນຄົນທີ່ວ່ານັກຮຽກຮ້ອງສິດທິມະນຸດ ແຕ່ວ່າບໍ່ເຄົາລົບສິດທິຂອງຄົນອື່ນ. ສອງ ເລື່ອງມີໜ່ວຍງານເຂົ້າໄປຊ່ວຍເຫຼືອ ແນ່ນອນເນາະ ການທີ່ມີໜ່ວຍງານເຂົ້າໄປຊ່ວຍເຫຼືອ ແລ້ວມີກຳລັງເສີມ ມັນຍິ່ງເພີ່ມທະວີຄູນຂຶ້ນ ຍິ່ງເຮັດໃຫ້ມີພະລັງເພີ່ມຂຶ້ນ ແລະ ມີການຊ່ວຍເຫຼືອເພີ່ມຂຶ້ນ. ອັນນີ້ກໍເປັນຂໍ້ດີສຳລັບຂ້ອຍເນາະ. ທຸກຄົນລອງຄິດແບບໃດກໍຄອມເມັນກັນມາເບິ່ງ. ສາມ ເລື່ອງຄວາມໂປ່ງໃສ. ຫຼາຍຄົນນີ້ຕ້ອງການຄວາມໂປ່ງໃສ, ຂ້ອຍກໍຄົນໜຶ່ງຕ້ອງການຄວາມໂປ່ງໃສຄືກັນ. ຕ້ອງການຄວາມໂປ່ງໃສ, ຕ້ອງການຄວາມລະອຽດອ່ອນໃນການເຮັດຫຍັງກໍຕາມ, ຕ້ອງມີສະເຕດເມັນ, ຕ້ອງມີລາຍລັກອັກສອນອີ່ຫຍັງຕ່າງໆ ກໍວ່າກັນໄປເນາະ. ແຕ່ໃຫ້ຄິດກັບກັນເບິ່ງວ່າ ບ້ານເມືອງເຮົາມັນເປັນແບບໃດ? ມັນມີບໍ່ ຄູ່ມື້ນີ້ມັນເປັນແບບນັ້ນບໍ່? ຫຼາຍອົງກອນ, ຫຼາຍສຳນັກງານ, ຫຼາຍຕຳແໜ່ງ ມັນເປັນແບບນັ້ນບໍ່? ກໍໃຫ້ຄິດກັບກັນເບິ່ງ, ທົບທວນນຳກັນເບິ່ງເນາະ. ຂ້ອຍບໍ່ໄດ້ເວົ້າວ່າເຈາະຈົງກຸ່ມໃດກຸ່ມໜຶ່ງ, ຂ້ອຍເວົ້າກວມລວມເບິດ. ຖືກໃຜກໍຮັບເອົາ, ຄັນວ່າຜູ້ໃດເຮັດກໍຮັບເອົາ, ຜູ້ໃດບໍ່ເຮັດແລ້ວກໍແລ້ວໄປເນາະ. ສີ່ ເລື່ອງຄົນຮັບບໍລິຈາກ, ຖ້າຜູ້ໃດບໍ່ເຄີຍເຮັດແລ້ວບໍ່ຮູ້ວ່າມັນເປັນແບບໃດ, ມັນເມື່ອຍສ່ຳໃດ, ມັນທໍ້ສ່ຳໃດ, ຖ້າມາເຈີກະແສແບບນີ້ເນາະ. ມັນຫິວຫຼັບຫິວນອນ, ມັນອົດຫຼັບອົດນອນສ່ຳໃດ. ມັນຕ່າງຈາກຄົນທີ່ມານັ່ງເວົ້າແບບຊີ້ນະ ສະບາຍນະ. ຄືຂ້ອຍກໍນັ່ງເວົ້າແບບຊີ້ ຂ້ອຍສະບາຍເດ້, ຂ້ອຍບໍ່ໄດ້ໄປເຮັດນຳເຂົາ, ຂ້ອຍສະບາຍ. ແຕ່ຂ້ອຍເຂົ້າໃຈໃນຄວາມທີ່ເຂົາເປີດຮັບບໍລິຈາກ ແລ້ວເຂົາສ່ຽງຊີວິດເຂົ້າໄປ, ຂ້ອຍເຂົ້າໃຈໃນມຸມຕົວນັ້ນ. ຕ່າງກັບອີກມຸມໜຶ່ງເຈົ້າບໍ່ເຂົ້າໃຈ, ອີກບາງຄົນບາງກຸ່ມບໍ່ເຂົ້າໃຈໃນມຸມຕົວນີ້ເນາະ. ກໍລອງໄປຄິດພິຈາລະນາເບິ່ງ. ອັນນີ້ກໍໄດ້, ອັນນີ້ຂ້ອຍຕັ້ງຄຳຖາມໃຫ້ຄົນໄປທົບທວນເບິ່ງເນາະວ່າ ສິ່ງທີ່ເຈົ້າຄິດກັບສິ່ງທີ່ຂ້ອຍຄິດ ມັນແຕກຕ່າງກັນບໍ່ ຫຼືວ່າມັນຕົງກັນບໍ່? ຖ້າເຈົ້າຄິດແຕກຕ່າງຈາກຂ້ອຍ ແນ່ນອນວ່າເຈົ້າກໍຊິຄອມເມັນມາເນາະ ວ່າຂ້ອຍນີ້ໂຊໂງ່. ແຕ່ຂ້ອຍຄິດອີກມຸມວ່າ ການທີ່ເຈົ້າຄອມເມັນວ່າຂ້ອຍໂຊໂງ່ນີ້ ບໍ່ເປັນຫຍັງເນາະ. ເພາະວ່າຫຍັງ? ເພາະວ່າຄວາມຄິດຂອງຄົນເຮົາມັນຍ່ອມແຕກຕ່າງກັນ. ຖ້າມັນແຕກຕ່າງກັນແລ້ວ ແນ່ນອນວ່າມັນຍ່ອມຂັດແຍ່ງກັນ.